ນີ້ແມ່ນອັນດັບທະວີຄູນ. ຮູ້ໄດ້ຈັ່ງໃດວ່າແມ່ນອັນດັບທະວີຄູນ? ກໍເພາະວ່າແຕ່ນີ້ມານີ້ມັນເພີ່ມຂຶ້ນຢູ່ສອງ ມັນເພີ່ມຂຶ້ນດ້ວຍຕົວທະວີຄູນແມ່ນສອງຄູນສອງຄູນສອງ ແປວ່າ R ແມ່ນສອງ. ແລະ ວິທີຊອກຫາ R ກໍຄືເອົາສີ່ມາຫານສອງ ເອົາໂຕທາງຫຼັງຫານໂຕທາງໜ້າ ຈະເທົ່າກັບແປດຫານສີ່ ຈະເທົ່າກັບ 16 ຫານແປດ ເທົ່າກັບສອງ ແປວ່າ R ແມ່ນສອງ. ມາຕໍ່ໃນກໍລະນີອີກກໍລະນີໜຶ່ງ, ສົມມຸດວ່າເປັນສອງ ສາມ ຫ້າ ເຈັດ. ອັນນີ້ບໍ່ແມ່ນອັນດັບທະວີຄູນ ຍ້ອນວ່າ R ບໍ່ເປັນໂຕຄົງຄ່າ. ຍ້ອນວ່າສາມຫານສອງບໍ່ເທົ່າກັບຫ້າຫານສາມ ເອົາໂຕທາງຫຼັງຫານໂຕທາງໜ້າ ນັ້ນກໍຈະໄດ້ສາມຫານສອງ ຫ້າຫານສາມ ມັນຈະບໍ່ເທົ່າກັນ. ສະແດງວ່າບໍ່ແມ່ນອັນດັບທະວີຄູນ.